ປີເກົ່າຜ່ານໄປ ປີໃໝ່ວຽນມາ ຕາມໂລກສົມມຸດກັນ. ແຕ່ຄວາມເປັນຈິງມັນກໍບໍ່ມີປີເກົ່າປີໃໝ່ດອກ ເຮົາສົມມຸດກັນຂຶ້ນ. ແຕ່ຢ່າງໃດກໍຕາມ ປີເກົ່າຜ່ານໄປ ກໍເປັນປີແຫ່ງການສຳຫຼວດເບິ່ງແນວຄິດຈິດໃຈຂອງເຮົາ ຄວາມປະພຶດຂອງເຮົາດີຂຶ້ນຫຼືບໍ່ ດີກວ່າປີກ່ອນຫຼືບໍ່ ການທຳຊົ່ວລົດລົງບໍ່ ການທຳຄວາມດີເພີ່ມຂຶ້ນບໍ່? ນີ້ ເຮົາມາສຳຫຼວດກວດກາເບິ່ງຄວາມປະພຶດຂອງເຮົາ ທັງກາຍ ທັງວາຈາ ທັງໃຈ. ຖ້າຫາກວ່າຄວາມດີເພີ່ມຂຶ້ນ ກໍສະແດງວ່າໃນປີເກົ່າຜ່ານໄປ ເຮົາໄດ້ກຳໄລຊີວິດ. ຖ້າຫາກວ່າຄວາມດີຫຼຸດລົງ ຫຼືວ່າຄວາມບໍ່ດີເພີ່ມຂຶ້ນ ກໍສະແດງວ່າປີເກົ່າຜ່ານໄປຫຼຸບ ບໍ່ໄດ້ກຳໄລຊີວິດ. ດັ່ງຊັ້ນ ປີເກົ່າຜ່ານໄປ ກໍໃຫ້ເຮົາພິຈາລະນາຄວາມບໍ່ທ່ຽງແທ້ຂອງຊີວິດ. ປີເກົ່າຜ່ານໄປ ປີໃໝ່ວຽນມາ ຄວາມຊະລາເພີ່ມຂຶ້ນ ອາຍຸສັງຂານກໍຄ່ອຍໝົດໄປ. ດັ່ງນັ້ນ ປີໃໝ່ຈຶ່ງຄວນຕັ້ງຈິດຕັ້ງໃຈໃໝ່, ອັນໃດບໍ່ດີກໍໃຫ້ລະໄປ ໃຫ້ມັນໝົດກັບປີເກົ່າ. ປີໃໝ່ເລີ່ມຕົ້ນຊີວິດໃໝ່ນະ, ຕັ້ງຕົນຢູ່ໃນສິນກິນໃນທຳ, ດຳເນີນຊີວິດດ້ວຍຄວາມບໍ່ປະໝາດ, ຈຶ່ງເອີ້ນວ່າເປັນຜູ້ຮູ້ຈັກຄຸນຄ່າຂອງການເວລາ, ຮູ້ຈັກຄຸນຄ່າຂອງຊີວິດ, ໃຊ້ເວລາໃຫ້ເປັນປະໂຫຍດນະ, ໃຫ້ເຮົາກິນເວລາ, ຢ່າໃຫ້ເວລາກິນເຮົາ. ຂໍໃຫ້ເຮົາທັງຫຼາຍຈົ່ງເປັນຜູ້ມີແຕ່ຄວາມສຸກ, ຄວາມຈະເລີນ, ມີອາຍຸ ວັນນະ ສຸຂະ ພະລະ ຕະຫຼອດກາລະນານເທີ້ນ.